ເຮັດ. ເອົາໃຫ້ກ້ຽງ ນ້ຳມັນກໍນ້ຳມັນຟຣີ ພໍແຮງ ຈັກກໍຈັກຟຣີ ເຮັດ. ນັ້ນເດ້ ໃຫ້ມັນກ້ຽງ ໄປໃຫ້ງົວ. ຕັດໄປເລີຍ ຫ້າມເຂົ້າກໍຕັດໂລດ. ນີ້ ກຳລັງຍໍ. ໂອ້ ມີຮອດງູເວີຍ. ໂອ້ ພຸ້ນ. ໃຫ້ເພິ່ນໃສ່ມາຕັດເອົາຫຍ້າໄປໃຫ້ງົວພີ່ນ້ອງ. ຈັກເພິ່ນນະຕາຍ ກໍເລີຍວ່າຈັກຂ້ອຍ. ບໍ່ແມ່ນນີ້ນະ. ເອົາເຮັດ. ໃຄກໍຊິໄປລ້ຽງງົວຢູ່ພີ່ນ້ອງ ຕັດຫຍ້າເອົາ. ນີ້ອຳນະ ໃກ້ໆ ກໍໄຜ່ນະ ຍາວເຕີບ ເຮັດ. ແມ່ເຖົ້າມາລາລາວກໍເລືອກເອົາພີ່ນ້ອງ ແມ່ເຖົ້າມາລາລາວເລືອກເອົາແຕ່ຫຍ້າເພິ່ນນະ ເລືອກເອົາແຕ່ຫຍ້າງາມໆ ອ່ອນໆ ຂ້ອຍກໍເລີຍຕັດຖິ້ມຊະ. ຄັນເອົາໄວ້ເພິ່ນ ເພິ່ນກໍເລືອກເອົາ ງົວເພິ່ນນະ ງົວໄຮໂຊ ເລືອກຫຍ້າກິນ ຫຍ້າບໍ່ແຊບກໍບໍ່ກິນອີກໃດ໋ ຫຍ້າອ່ອນບໍ່ແຊບກໍບໍ່ກິນ. ເພິ່ນນະເລືອກເອົາແຕ່ຫຍ້າ ຂ້ອຍກໍເລີຍຕັດຊະໃຫ້ມັນຫົກນຳ. ເຮັດໂລດ ໝາກມ່ວງຂ້ອຍຍັງຍັງຢູ່ເດີພີ່ນ້ອງ. ງົວມັນຫິວພີ່ນ້ອງ ຍາມນີ້ນະ ມັນບໍ່ເລືອກດອກ. ຄັນເຮົາລ້ຽງມັນແບບບໍ່ເລືອກຫັ້ນນະ ຄັນເຮົາລ້ຽງງົວແບບເອົາແຕ່ຫຍ້າດີໆໃຫ້ນະ ມັນຕິດນິໄສມັນ ມັນກໍບໍ່ກິນຫຍ້າແບບບໍ່ແຊບ. ປະເຄນ ຄັນງົວທີ່ເຮົາປະເຄນໃຫ້ມັນນະ ຄືແມ່ເຖົ້າມາລາລ້ຽງນະ ຜິດພີ່ນ້ອງ. ມັນລ້ຽງແບບນັ້ນນະ ມັນຊິເຮັດໃຫ້ເຈົ້າຂອງເມື່ອຍ ມັນຊິກາຍເປັນງົວບໍ່ອ້ວນພ້ອມເດ້. ມັນເລືອກຫຍ້າ ມັນເລືອກຫຍ້າກິນນະ ງົວບໍ່ອ້ວນເນາະ. ມັນງົວບໍ່ເລືອກຫຍ້າກິນເບິດນະ ອ້ວນ ກິນເກັ່ງ. ໂອເຄ ເບິ່ງດູ ມັນໃສ່ເຮັດແລ້ວ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ພີ່ນ້ອງ. ວັນໄຊມາຕັດເອົາຫຍ້າ. ຄັນຂອງຂ້ອຍເຮັດ ເສຍດາຍຫຍ້າພີ່ນ້ອງ ບໍ່ແມ່ນຫຍັງດອກ ກໍເລີຍໃຫ້ເດັກໆມາຕັດ. ຄັນຂ້ອຍຕັດ ພັດເຂົາໃສ່ສາຍຢາງເອັນ ແລ້ວມັນຈັດຫຍ້າຖິ້ມຊື່ໆເນາະ. ເລີຍໃຫ້ເພິ່ນໃສ່ມາຕັດໄປໃຫ້ງົວດີກວ່າ. ບໍ່ໄດ້ຖ່າຍຄລິບນຳກັນນີ້ເຫິງແລ້ວພີ່ນ້ອງ. ຫຼາຍຄົນມັກຊິຮອດຄູ່ແຝດ ແມ່ນພີ່ນ້ອງ. ໄອ້ບອຍກະ ຊຸມື້ນີ້ເດັກໆກະ ຊິວ່າແນວໃດວະ ຖ່າຍຄລິບນຳບອຍພີ່ນ້ອງ. ສ່ວນຫຼາຍກະ ບອຍກໍບໍ່ໄດ້ວ່າຄຸມເຂັ້ມເຂົາດອກຊຸມື້ນີ້ເນາະ. ຍາມເຂົາວ່າງບອຍຈັ່ງເອີ້ນມາຖ່າຍ ບໍ່ໄດ້ວ່າໃຫ້ເຂົາມາຖ່າຍຕະຫຼອດ ແລະເອົາເງິນເດືອນດອກພີ່ນ້ອງ ບໍ່ເນາະ. ຍາມເຂົາວ່າງກັບຍາມບອຍວ່າງເນາະ ບໍ່ໄດ້ໃຫ້ເຂົາມາຖ່າຍຄລິບນຳຕະຫຼອດ ໃຫ້ສ່ວນໂຕເຂົານະ ເຂົາໃຫຍ່ແລ້ວ ໃຫ້ເຂົາມີຄວາມສ່ວນຕົວນະ ບໍ່ໃຫ້ເປັນຄຳວ່າມີງານເຮັດເນາະ. ເພາະວ່າເດັກນ້ອຍສ່ຳນີ້ນະ ເຂົາ ເລື່ອງການເຮັດງານນີ້ເຂົາຊິບໍ່ຄ່ອຍອັນນັ້ນເນາະ. ບອຍ ແຕ່ກີ້ບອຍກໍເຄີຍຄິດເດ້ ວ່າຊິໃຫ້ເຂົາເຮັດງານນຳບອຍເປັນງານປະຈຳ ແລະໃຫ້ເປັນເງິນເດືອນແບບຜູ້ໃຫຍ່ນະ. ແຕ່ວ່າບອຍບໍ່ໃຫ້ເຮັດເນາະ ເພາະວ່າໃຫ້ເຮັດແຕ່ແບບວ່າ ຍາມຖ່າຍແລ້ວກໍມາຖ່າຍຊີ້ນະ ຍາມເຂົາບໍ່ວ່າງກໍຄືບໍ່ຕ້ອງມານະ ບໍ່ໃຫ້ເປັນງານປະຈຳນະພີ່ນ້ອງ ເພາະວ່າເຂົາຍັງບໍ່ທັນໃຫຍ່ ບໍ່ທັນຮອດແບບຄວາມຮັບຜິດຊອບຫຼາຍປານນັ້ນນະ ກໍເລີຍວ່າຍາມມາຖ່າຍຄລິບກໍໃຫ້ເງິນຊີ້ນະ ຫຼາຍ ແຕ່ວ່າບອຍບໍ່ຄ່ອຍຖ່າຍດອກພີ່ນ້ອງ ຍາມເອົາເງິນໃຫ້ເດັກໆ ຍາມເງິນເດືອນຄືກັນ ແຕ່ວ່າບອຍໃຫ້ຄູ່ເດືອນພີ່ນ້ອງ ແຕ່ວ່າພຽງແຕ່ວ່າບໍ່ໄດ້ຖ່າຍເນາະ ບາງເທື່ອໃຊ້ວຽກເຂົາ ໃຫ້ເຂົາໄປເຮັດນັ້ນເຮັດນີ້ຊ່ອຍກໍໃຫ້ເງິນຄືກັນກັບໄປຍໍໝູສົມໝູນະພີ່ນ້ອງ ບອຍໃຫ້ເທື່ອລະ 200 ເນາະ ຜູ້ລະ 200 ສອງຄົນພຸ້ນນະ ແຕ່ກໍບອຍບໍ່ໄດ້ຖ່າຍເນາະ ບອຍໃຫ້ເປັນເງິນລາຍວັນວ່າຊັ້ນຊະ ແຕ່ວ່າເງິນເດືອນນະໃຫ້ຄູ່ເດືອນເນາະ ສະເພາະເງິນເດືອນນະໃຫ້ຄູ່ເດືອນ ແຕ່ວ່າຍາມມາຊ່ອຍວຽກນີ້ກໍໃຫ້ເປັນລາຍວັນ ມາຖ່າຍຄລິບກໍໃຫ້ເປັນລາຍວັນຊີ້ເນາະ ໃຫ້ແບບນີ້ເອົາ ບໍ່ໄດ້ໃຫ້ເປັນເງິນເດືອນນະ. ເຮັດ ຈົ່ງລຳໄຍໄວ້ໃຫ້ອ້າຍເດີ ມັນຈະຕັດລຳໄຍເອົາເດີ ປະມານນີ້ພີ່ນ້ອງເນາະ. ຫຼາຍຄົນກໍຄືຊິຢາກເຫັນຄູ່ແຝດຖ່າຍຄລິບນຳຕະຫຼອດເນາະ ແຕ່ວ່າບໍ່ໄດ້ຖ່າຍຕະຫຼອດເດີພີ່ນ້ອງເນາະ ເພາະວ່າຕາມທີ່ບອຍເວົ້າຫັ້ນລະ. ອັນນີ້ນະ ມັນເປັນໝາກເລີຍ ໝາກລະມຸດບໍ ໝາກລະມຸດຊ້ຳລອຍ. ໂອ້ຍ ໂອ້ຍ ມັນຈົ່ງໄວ້ຫຍັງຫຍ້າຍາວໆນີ້ ມັນເປັນແນວໃດດຽວນີ້? ມັນຢາກກິນຫຼາຍເດ້ນີ້ ມີ ຕັດເອົາໂລດ ຫຳຫຍ້ານີ້ນະ. ແຕ່ເກົ່າຂ້ອຍລ້ຽງງົວນີ້ ງົວຂ້ອຍມັກຂະໜາດຫຍ້ານີ້. ກີ້ຂ້ອຍນະບໍ່ໄດ້ຢູ່ເຮືອນພີ່ນ້ອງ ມີແຕ່ໄປຫາຕັດຫຍ້າໃຫ້ງົວແຫຼະຍາມນີ້ ແບກເຂົາລົງຫ້ວຍຫາມກັບອີ່ພໍ່ແຕ່ກີ້. ແຕ່ວ່າຖືວ່າມາຢູ່ພີ້ພີ່ນ້ອງ ຊຸມື້ນີ້ກະ ເຂດນີ້ເຂົາເຈົ້າລ້ຽງງົວກໍບໍ່ໄດ້ຍາກຄືບ້ານບອຍເດ້. ຄືບ້ານບອຍນີ້ບໍ່ໄດ້ເດ້ພີ່ນ້ອງ ຊິໄປລ້ຽງຢູ່ນາໝູ່ນີ້ບໍ່ໄດ້ເດ້ ໄປປ່ອຍໄປລ້ຽງນາໝູ່ນີ້ຫ້າມ ເຂົາບໍ່ໃຫ້ໄປລ້ຽງ ເຂົາກໍລ້ຽງງົວເຂົາເດ້. ຕໍ່ໃຫ້ເຂົາບໍ່ລ້ຽງງົວກໍເຂົາບໍ່ໃຫ້ເຂົ້າເນາະ ຄັນບໍ່ແມ່ນຍາດພີ່ນ້ອງ ບໍ່ແມ່ນດິນຄົນຮູ້ຈັກຂໍເຂົາເນາະ. ແຕ່ນາບອຍເຫັນບໍ່ພີ່ນ້ອງ ມັນບໍ່ມີເດີ່ນເນາະ ມີແຕ່ຍາມນີ້ມາລ້ຽງງົວນະ ໄປຫາເລາະຂໍຫຍ້ານາຜູ້ນັ້ນຜູ້ນີ້ ຜູ້ເຂົາບໍ່ໄດ້ລ້ຽງງົວນະພີ່ນ້ອງ ໄກສ່ຳໃດກໍຕ້ອງໄດ້ໄປ ເພາະວ່ານາເຮົາບໍ່ມີຫຍ້າ. ຫຼືວ່າຊ່ວງດຳນາແລ້ວ ບອຍກໍບໍ່ໄດ້ຢູ່ເດ້ ໄປລ້ຽງງົວຢູ່ບ້ານສີວິໄລພຸ້ນ ປະມານ 8 ກິໂລ ປະມານ 10 ກິໂລນີ້ແຫຼະພີ່ນ້ອງ. ບອຍເອົາງົວໄປລ້ຽງນະ ແຕ່ລະມື້ນະ ຈູງງົວຍ່າງແຕ່ບ້ານໄປລ້ຽງຢູ່ປ່າ ນາສ່ຽວພໍ່ໃຫຍ່. ແຕ່ກີ້ບໍ່ໄດ້ຢູ່ດອກ ບໍ່ຄ່ອຍໄດ້ຢູ່ເຮືອນ ແຕ່ລະມື້ນີ້ໄປລ້ຽງຢູ່ພຸ້ນລະ ແຕ່ລະມື້ຕ້ອງເດີນທາງໄປລ້ຽງງົວນີ້ 10 ກິໂລ ລຳບາກຕອນຍັງນ້ອຍ. ພໍບອຍໃຫຍ່ມາ ມີລູກມີເຕົ້າ ບອຍກໍເລີຍບໍ່ລ້ຽງງົວແລ້ວພີ່ນ້ອງ ຊຸມື້ນີ້ເດ້. ເຫັນບໍ່ ຫຼາຍຄົນວ່າບອຍຄືບໍ່ລ້ຽງງົວ ຄືບອຍບໍ່ຢາກລ້ຽງເນາະ ເພາະວ່າລ້ຽງມາແຕ່ດົນແລ້ວ ພໍມີລູກກໍບໍ່ຢາກໃຫ້ລູກລ້ຽງງົວ ມັນລຳບາກພີ່ນ້ອງ. ຖາມວ່າລຳບາກແຮງບໍ່ ກໍບໍ່ລຳບາກແຮງເນາະ ແຕ່ວ່າຫາກມັນ ຈັກຊິວ່າແນວໃດພີ່ນ້ອງເນາະ. ສຳລັບຂ້ອຍວ່າຂ້ອຍລຳບາກຫັ້ນນະ ລ້ຽງງົວມັນແນວໃດ. ງົວກໍເພື່ອມັນຊິໄດ້ລູກກໍປີໜຶ່ງ ເພື່ອຊິໄດ້ຂາຍອີກກໍປີໜຶ່ງ ພໍດີເປັນ 2 ປີ ມັນມານນະ ປີໜຶ່ງພໍດີ 8 ເດືອນບໍ ບາດນີ້ມັນມານ 8 ເດືອນໄດ້ແລ້ວເນາະ ເພື່ອມັນລ້ຽງມັນໃຫຍ່ຊິໄດ້ຂາຍນີ້ກໍ 2 ປີຈັ່ງໄດ້ຂາຍເທື່ອໜຶ່ງ. ກໍເລີຍບໍ່ຢາກຄຸ້ມປານໃດສຳລັບຂ້ອຍວ່າ ກໍເລີຍບໍ່ລ້ຽງ. ຕັດ ປາຍັງບໍ່ໄດ້ເກືອພີ່ນ້ອງ ດຽວຊິໃຫ້ແມ່ອາລິດເກືອ. ບໍ່ ເອົາຢາງເອັນຕັດນະ ໝຸ່ນເບິດພີ່ນ້ອງ ເລະ ຫຍ້ານະ ຕັດງ່າຍ ແຕ່ວ່າງົວມັນກິນບໍ່ໄດ້ ມັນໝຸ່ນ. ເລີຍໃຫ້ພອນໄຊເອົາອັນນັ້ນມາຕັດ. ມັນກິນອັນນີ້ຂ້ອຍເບິດເລີຍ ມັນມາສະໃບອັນນີ້ແຟນຂ້ອຍ ເປັນອາຫານຊັ້ນເລີດ. ອາຫານຊັ້ນເລີດຂອງມັນເລີຍຫຍັງວະ. ເບິ່ງແດ່ເຮີ້ຍ ໃຫຍ່ໄວອີ່ຫຼີ. ໃຫຍ່ບໍ່? ບໍ່ ລົງປາກເຊ ອັນ ກັບຂຶ້ນມາສີ່ມື້ ໃຫຍ່ແຮງຂະໜາດເລີຍ. ລູກປານິນທີ່ເຮົາວ່າຄືປາຊິວນະ ໃຫຍ່ເລີຍໄດ໋ ຊ່ຳນີ້. ໃຫຍ່ ຂ້ອຍຍັງວ່າແມ່ນບໍ່ລູກປານິນ ມັນຄືຍາວ ຂ້ອຍຄິດວ່າລູກປາຕະພຽນ. ໂຕຍາວໆ ອີກຄືປາຊິວເດ້ເຂົາວ່າ. ເອີ ສອງຢ່າງ ແມ່ນ ຄືປານວນຈັນນີ້ແຫຼະ. ບໍ່ ປານວນຈັນກັບປາຕະພຽນນະ ສີມັນນະ. ແຕ່ບໍ່ແມ່ນປານິນ ປານິນມັນຊິໂຕສັ້ນໆ ມີເກັດ. ກ່ຽວເຂົ້າຈັ່ງຊິກິນມັນພີ່ນ້ອງ. ຍາມອັນນັ້ນພຸ້ນແຫຼະ ເຮົາບໍ່ໄດ້ຫາກິນພຸ້ນລະ. ຢາກປ່ອຍອີກຢູ່. ຂ້ອຍນະຄິດງໍ້ ແຕ່ມັນຄົນລະໄຊຫົວອາຫານ ແຕ່ວ່າກໍໄດ້ຢູ່ ຄັນຊື້ສອງສອບ. ແມ່ນ ເຮົາຕ້ອງອັນນັ້ນບໍ່ ຄັນວ່າຢາກສາບ ຄັນປ່ອຍອີກ ຄັນຍາກ ບໍ່ສາບກໍໄດ້ແລ້ວ ມັນແຈບລະ. ເຈົ້າເບິ່ງນ້ຳເຮົາບໍ່ໄດ້ເປັ່ງ ມັນຍັງບໍ່ບົກ ເລີ່ມແລ້ວ. ແຕ່ເກົ່ານີ້ມື້ໜຶ່ງນີ້ລົງວູບພຸ້ນໄດ໋ ລຸ່ມ ມັນເລີ່ມແຈບແລ້ວດິນເຮົານະ. ແຕ່ເກົ່ານີ້ ຫ້ວຍ ພີ່ນ້ອງ ເປັ່ງຄູ່ມື້ນ້ຳ ອັນນີ້ບໍ່ໄດ້ເປັ່ງກໍສ່ຳເກົ່າ. ເກືອສອງບໍ່ ລາວຖ້າກິນຢູ່ນີ້. ມັນໃສ່ຮຸບແລ້ວບາດນີ້ ອ້າຍເພິ່ນກໍບັນທົມ. ຕັດ ມັນຕັດ ບວດເນາະ ບວດສັດເນາະ. ໃຫຍ່ຢູ່ເດ້ ພໍໄດ້ແຍງ. ພາໄປເບິ່ງປາດຸກບາດນີ້. ໂທເຊເບັດໄປເດ້. ປາດຸກຂ້ອຍແຮງໃຫຍ່ພີ່ນ້ອງ. ນີ້ແມ່ອາລິດເພິ່ນຈັກມາປູກຫຍັງດອກກັບອີແມ່ ບໍ່ໄດ້ ມາກິນຕົ້ມເຂົ້າປຽກເດີ ໃສ່ຫຳ. ນ້ຳມັນຕົ້ມ. ເອີ ດຽວຊິເອີ້ນເບິດແລ້ວ. ນີ້ຕັດເລີຍເດີ. ຫົກໃຈ. ມັນສອກຫຼີບແລ້ວກໍຊິ. ມັນໄປໃສເດີ? ນີ້ຢູ່ນີ້ ນີ້ ມັນຢູ່ນີ້ ນີ້ ຫວ່ານລົງນີ້ ຢ່າໄປຫວ່ານພຸ້ນ. ເອີ ມັນຢາກລີ້ເດ້ປາດຸກ. ມັນຄື ບໍ່ ມື້ວານນີ້ຂ້ອຍກໍເກືອ ມັນກໍຂຶ້ນມາ. ຖ້າມີແໜມັນບໍ່ຢາກອອກມາກິນ. ມື້ວານນີ້ຂ້ອຍໄປຂະລົນຫາແໜແລ້ວມັນຢາກປົບ. ເອີ ມັນຍາກ. ນີ້ນະ ມາຫາໄດ້ພຸ້ນ ເຫັນແຕ່ນ້ອຍ. ແມ່ນແທ້ລະ ກໍ່ອ່າງລ້ຽງຄັກນະ. ນີ້ມານະ ມັນກໍບໍ່ໄດ້ໄປເດ້ ຕົກໃຫຍ່ຊູມມາເລີຍ. ໃຫຍ່ບໍ່ ແປັບດຽວໜຶ່ງ. ເບິ່ງແດ່ ຈຸດຈັກຊ້ຳມັນແຂນເນາະ. ປາອີສົບນະກໍເຫັນ ມັນບໍ່ອອກມາກິນ ມັນຢ້ານປາດຸກວ່າຈັກ. ຂ້ອຍເຫັນມັນລີ້ຢູ່ນັ້ນນະ ມັນລອຍປອບແປບປອບແປບ. ຈັກມັນກິນຫຍັງ. ມັນຢູ່ໃນນັ້ນ. ເດ້ ມັນຈະປາ ປາຄໍ່ ໃຜເອົາປາຄໍ່ມາປ່ອຍ? ຂ້ອຍ ປາຄໍ່ປາເຂັງນ້ອຍມັນປ່ອຍມື້ນະ. ບໍ່ຕ້ອງຊື້ຫົວອາຫານນ້ອຍມາໃສ່ເດ້. ຍັງຫົກໂຕພີ່ນ້ອງ. ຫົກໂຕເຈັດໂຕນີ້ແຫຼະ. ມັນໃຫຍ່ແລ້ວມັນບໍ່ໄດ້ໄປເດ້ ຝົນຕົກສ່ຳໃດກໍບໍ່ໄປ. ທີ່ມັນວ່າບໍ່ເຫັນມັນຫຼາຍນະ ມັນຕາຍປະມານເກືອບ 20 ນີ້ແຫຼະ. ໄປນີ້ ມັນຕາຍພີ່ນ້ອງ ປະມານເກືອບ 20 ໂຕນີ້ແຫຼະ. ຂ້ອຍມື້ນະ ຂ້ອຍເສີຂຶ້ນເທື່ອລະ 10 ໂຕ. ລອບກ່ອນນະກໍເຈັດ ຕັ້ງແຕ່ມັນຕອນສ່ຳ 2 ນິ້ວນີ້ພີ່ນ້ອງ. ຈັກມັນເປັນຫຍັງຄືຕາຍ ງົງຢູ່ ເຫຼືອຫຼອດສ່ຳນີ້. ພໍໄດ້ປີ້ງໄວ້ໄດ້ປະນີ້ ເຫັນບໍ່? ບັນຍາກາດບ້ານສວນບ່າວອ້ອຍພີ່ນ້ອງ. ພໍຕັດຫຍ້າອອກແນວນີ້ລະກ້ຽງຄັກເນາະ. ຊື້ຈັກໃບຢາງເອັນມາຕັດລະກ້ຽງຄັກ. ປະມານນີ້ພີ່ນ້ອງ. ພໍ່ເຖົ້າເລີນ ພໍ່ເຖົ້າເລີນ ມາກິນເຂົ້າປຽກເດີ ຕອນທ່ຽງເດີ ຢ່າຟ້າວກິນເຂົ້າ. ເອີ້ນທາງນີ້ທາງນັ້ນກໍໄດ້ຍິນ ໄດ້ຍິນເບິດພີ່ນ້ອງ. ທາງນັ້ນນະບໍ່ໄດ້ເອີ້ນເດີ. ຮະ? ບໍ່ເອີ້ນກໍຈູດທູບແດ່ບໍ່? ບໍ່ຍາກຈູດແລ້ວ ເອີ້ນທາງນີ້ໄດ້ຍິນເບິດຂອບທີບດຽວນີ້ ມັນຕິດກັນ. ເວົ້າຫຍອກແມ່ນເຖົ້າລີພີ່ນ້ອງ ແມ່ນເຖົ້າລີວ່າບໍ່ເອີ້ນກໍຈູດທູບແດ່ເດີ ລໍ ຊິໄດ້ກິນທູບບໍ່? ປະມານນີ້ພີ່ນ້ອງ ບ້ານສວນຂ້ອຍ. ພອນໄຊຍັງຮຸບຢູ່ເນາະ. ຢູ່ ມື້ນີ້ອອກມາຫຼິ້ນສວນພີ່ນ້ອງ ມາຕັດຍຸງຕັດຫຍ້າເກັບກວາດເນາະ. ນີ້ມາພັກຜ່ອນຢູ່ບ້ານສວນຂອງລາວ. ກວດຫາກວດ ໄວເດ້. ມາຫຼິ້ນພີ້ເດີມື້ນີ້ເດີ ມາຕີປ້ອມກັນຢູ່ນີ້ເນາະ. ເພິ່ນໃສ່ໄດ້ ເພິ່ນໃສ່ ຄຸ້ມຢູ່ດອກ ຕັດຫຍ້າຢູ່ນີ້ຄຸ້ມຢູ່ດອກ ນ້ຳມັນກະຟຣີ ຫຍ້າກະຟຣີ ຈັກກະຟຣີ. ເວົ້າຫຍອກເພິ່ນໃສ່ພີ່ນ້ອງ ເພິ່ນໃສ່ຄຸ້ມອີ່ຫຼີວະ. ນ້ຳມັນກະນ້ຳມັນອ້າຍເບາະ ຈັກກະຈັກອ້າຍອີກ ຫຍ້າກະຫຍ້າອ້າຍອີກ. ອ້າວ ນີ້ ບໍ່ໃຫ້ອ້າຍກວາດໃຫ້ອີກບໍ່? ຫຼືໃຫ້ອ້າຍຮຸບໃຫ້ພ້ອມບໍ່? ໝາກມ່ວງອ້າຍກະເຫຼືອໝາກດຽວຕະໂປດນີ້ ວານນີ້ແມ່ອາລິດເອົາໄປກິນໝາກໜຶ່ງ ພໍໄດ້ກິນຍ້ອນຢູ່ເດ້. ມາຢູ່ນີ້ນະ ຮູ້ສຶກວ່າມັນມີຄວາມສຸກດີພີ່ນ້ອງ ແລ້ວກະຮົ່ມລື່ນເຢັນສະບາຍ ຢູ່ແບບອາກາດປອດໂປ່ງເນາະ. ຮຸບໄວ້ ໂຕໃນເຮືອນລົດໄຖກະໃຫ້ງົວກິນກ່ອນ ໂຕນີ້ກະເອົາໄວ້ໃຫ້ງົວກິນ. ແຕ່ເກົ່ານະ ຂ້ອຍໄປຕັດຫຍ້ານີ້ ເອົາໄວ້ຮອດ 3 ມື້ພຸ້ນໄດ໋ຫຳ ຫຍ້າອ້າຍນີ້ໃສ່ກະສອບໄວ້ ເພາະວ່າແຕ່ກີ້ນີ້ໄປຕັດໄກເດ້ ໄປແກ່ ເອົາລົດຮຸນໄດໄປແກ່ຈັ່ງຊີ້ເດ້ ໄປຕັດບ່ອນໃດເຂົາເຈົ້າໃຫ້ຫຍ້ານີ້ກ້ຽງເບິດ ໃຫ້ໄດ໋ນີ້ບໍ່ໄດ້ຫຍັງ. ຫຍ້າບາງ ເຂົາເຈົ້າຜູ້ບໍ່ໄດ້ລ້ຽງງົວເດ້ພີ່ນ້ອງ ບາງເທື່ອເຂົາເຈົ້າໃຫ້ໄປຕັດຢູ່ນາ ເຂົາເຈົ້າບໍ່ໃຫ້ ກະເອົາລົດໄຖໄປ ແຕ່ເຂົາບໍ່ມີລົດຮຸນໄດກະມີລົດ ເຕັມລົດໄຖພຸ້ນລະ ໃສ່ກະສອບຍໍສູງໆ ມັນກະອີ່ພໍ່ແບກຂ້າມຫ້ວຍ ແບກໄປຢູ່ຕົກຫ້ວຍຕ້ວມນະໃສ່ ແຕ່ກີ້ໄປຫາຕັດຢູ່ຂ້າມນາຂ້າມຫ້ວຍຂ້າມຮ່ອງໄດ໋. ນາຂ້ອຍມັນພັດບໍ່ມີອັນໃດເດ້ຫຳ ນາອ້າຍມັນພັດຫຍ້າບໍ່ມີເນາະ ເຮົາຕັດໃຫ້ງົວຫຼາຍແຫຼະ ມັນກະບໍ່ມີເດ້ ເພາະວ່ານາຂ້ອຍມັນບໍ່ໄດ້ຫຼາຍພີ່ນ້ອງ. ງົວພັດຫຼາຍ ແຕ່ກີ້ງົວເປັນສິບ ລ້ຽງກັບອີ່ພໍ່ແຕ່ກີ້ ໄປຕັດສອງພໍ່ລູກແຕ່ກີ້ ຂ້ອຍກັບພໍ່ຂ້ອຍ ເຫັນບໍ່ພີ່ນ້ອງ ຫຼາຍຄົນວ່າພໍ່ຂ້ອຍຄືກັບບອຍ ຄືອ້າຍຄືນ້ອງສະໜິດກັນ ແມ່ນພີ່ນ້ອງ ພໍ່ຂ້ອຍນີ້ເປັນທັງພໍ່ ເປັນທັງໝູ່ ເປັນທັງຄົນ ເປັນທຸກຢ່າງເນາະ. ເວລາໄປບຸນໄປຫຍັງ ຂ້ອຍກະໄປກັບພໍ່ຂ້ອຍເດ້ ເຮັດວຽກເຮັດງານຫຍັງຄືກັນ ພໍ່ຂ້ອຍນີ້ລາວຊິເປັນຄົນແບບໃຫ້ລູກໄປກັບລູກເນາະ ເວລາເຮັດວຽກຫຍັງຄືກັນ ເວລາທຳງານຫຍັງຄືກັນ ໃຫ້ລູກຕັດສິນໃຈເດ້ ລາວຊິບໍ່ຄ່ອຍຕັດສິນໃຈເອງ ແຕ່ລາວກະຕັດສິນໃຈໄດ້ ແຕ່ວ່າສ່ວນຫຼາຍລາວຊິໃຫ້ລູກເປັນຄົນຕັດສິນໃຈ ໂຕວ່າດີບໍ່ ເຮັດນີ້ດີບໍ່ ອັນນີ້ຊີ້ນະພີ່ນ້ອງ ອີ່ພໍ່ລາວຊິເປັນຄົນແບບແນວນັ້ນ ໃຫ້ລູກ ຊິວ່າເປັນການສອນລູກໃຫ້ເປັນຜູ້ນຳ ຫຼືວ່າໃຫ້ມີຄວາມຄິດຂອງເຈົ້າຂອງອີກກະແມ່ນຢູ່ພີ່ນ້ອງເນາະ ເພາະວ່າຮູ້ຈັກຕັດສິນໃຈເອງເນາະ. ຄືບາງຄົນເພິ່ນວ່າໃຫ້ລູກເຮັດຕາມຈັ່ງຊີ້ນະ ບໍ່ໄດ້ໃຫ້ລູກຕັດສິນໃຈຫຍັງ ແບບນັ້ນກະບໍ່ຄືເດ້ພີ່ນ້ອງ. ແຕ່ພໍ່ຂ້ອຍລາວສອນໃຫ້ຂ້ອຍແບບຮູ້ຈັກແບບເປັນຜູ້ນຳ ຮູ້ຈັກແບບຕັດສິນໃຈເອງເນາະ. ໄປບຸນກະໄປກັບພໍ່ແຕ່ກີ້ພີ່ນ້ອງ ກ່ອນຊິມາໄດ້ເມຍຢູ່ນີ້ນະ ຂ້ອຍມີແຕ່ໄປກັບພໍ່ຂ້ອຍ ໄປບຸນໃສໄປນັ້ນໄປນີ້ ຂ້ອຍມີແຕ່ຊວນພໍ່ຂ້ອຍໄປນຳ ໄປເປັນໝູ່. ເອົາ ເຮັດຫຳ ສູ້ໆ ອົດເອົາ ຈັກໜ້ອຍກະບໍ່ໄດ້ລ້ຽງແລ້ວງົວນະ ແຕ່ງລູກແຕ່ງເມຍແລ້ວກະເບິດລະ. ຂ້ອຍ ໂອ້ ຂ້ອຍຈັ່ງວ່າບໍ່ລ້ຽງງົວພີ່ນ້ອງ ແຕ່ກີ້ຢູ່ກັບແມ່ໃຫຍ່ສອງຄົນ ໂອ້ຍ ບໍ່ຢາກເວົ້າເຖິງຄວາມຫຼັງເລີຍ ທັງໄຫ້ທັງຈູງງົວ ຄົນມັນເນາະ ອ້າຍເປັນຄົນນ້ອຍເດ້ຫຳ ຄົນນ້ອຍຄົນຈ່ອຍ ຕັ້ງແຕ່ຊິໄດ້ມານະ ເປັນຄົນນ້ອຍ ແຕ່ກີ້ນະນ້ອຍໆ ຈ່ອຍໆ ພີ່ນ້ອງ ແຕ່ກີ້ເຂົາເອີ້ນຈ່ອຍໆ. ຈູງງົວບໍ່ແພ້ກະໄຫ້ແລ້ວບາດນີ້ ງົວເຖິກ ມັນຕິດເຊີງອີ່ຫຍັງ ໄລ່ບໍ່ໄປຫຳ ທັງຕີທັງໄຫ້ ແລ່ນນຳງົວ ງົວມັນຕິດເຊີງ ມັນໄປນຳງົວແມ່. ຄິດມາຊຸມື້ນີ້ກະຢາກຫົວຢູ່ພີ່ນ້ອງ. ຄລິບນີ້ກະຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ຜູ້ໃດຢາກເຫັນຄລິບຫຍັງຖ່າຍກັບຄູ່ແຝດກະຄອມເມັນມາພີ່ນ້ອງເນາະ. ເຮົາກະຍາມວ່າງຈັ່ງຊິມາຖ່າຍເນາະ ດຽວຈັ່ງຊິຊວນຄູ່ແຝດມາຖ່າຍເນາະ. ໄປແລ້ວ ສະບາຍດີ.